ລາວເວົ້າວ່າຝົນຕົກແບບວ່າໝົດປຽກເລີຍ. ຝົນຕົກປຽກເບິດເລີຍບໍ່? ແມ່ນ. ອໍ ລາວບໍ່ຄ່ອຍຮູ້ຕາລາວ ແຕ່ວ່າອີ່ຫຼ້າຮູ້ແມ່ນບໍ່ລູກ? ແມ່ນ. ນ້ອງງານຮູ້ເນາະ. ໂອເຄ ມື້ນີ້ມີລ່າມພໍດີເລີຍພີ່ນ້ອງເອີຍເນາະ. ປຽກເບິດເລີຍບໍ່ເອື້ອຍ? ເອີ. ກາບສະບາຍດີ ສະບາຍດີ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເນາະ. ເອົາ ມື້ນີ້ພີ່ນ້ອງເຮົາກະມາຫານ້ອງດາລາເພິ່ນເນາະ. ຮັລໂຫຼ ສະບາຍດີ ມີຄົນຢູ່ບໍ່? ໂອ້ ມີຢູ່ເນາະ ຂໍຂຶ້ນເຮືອນແດ່ເດີ. ເອົາ ພີ່ນ້ອງເອີຍເນາະ ຄືງຽບເຫງົາແທ້ນີ້ເນາະ. ອ້າວ ສະບາຍດີເດີ ສະບາຍດີ ສະບາຍດີອີ່ຫຼ້າ. ເອົາ ພີ່ນ້ອງເອີຍເນາະ ໂດຍ ໂດຍ ເອົາ ມານັ່ງນຳກັນ. ເຈົ້າເປັນໝູ່ລາວບໍ່? ແມ່ນ. ອໍ ໂອເຄ ມານັ່ງນຳກັນເລີຍ. ເອົາ ເອົາໃຫ້ເດີ. ໂດຍ ໂດຍ ພີ່ນ້ອງເອີຍເນາະ. ເອົາ ຂໍອະນຸຍາດເດີອີ່ຫຼ້າເດີ ປິດໄມກ່ອນເນາະ. ມາຍາມຝົນຕົກພີ່ນ້ອງເອີຍເນາະ. ໂອ້ ມີເຂົ້າມາກະສອບໜຶ່ງພຸ້ນ. ໃຜເອົາມາໃຫ້ລະ? ເບົາສຽງ. ເບົາສຽງ. ໂດຍ. ເອີ ອັນນີ້ໃຜນີ້ ດາລາ? ນ້ອງງານ. ຮະ? ນ້ອງງານ ເປັນໝູ່ລາວ. ຊື່ຫຍັງເກາະ? ຊື່ງານ ຊື່ງານ ນ້ອງງານ. ແມ່ນ. ເອີ ເຂົ້າໂຮງຮຽນຫ້ອງໃດ? ປ.3. ປ.3 ສ່ຳກັນເລີຍ. ໂດຍ. ເອີ ເຮືອນຢູ່ໝ່ອງໃດລູກ? ເຮືອນຫຼັງບັກໃຫຍ່. ເອີ ເປັນໝູ່ກັນເນາະ. ໂດຍ. ແມ່ເຈົ້າໄປໃສລູກ? ບ້ານແມ່. ເອົ້າ ມາພໍດີເລີຍ. ໂອ້ ພີ່ນ້ອງເອີຍເນາະ. ເອົາ ມາ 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 ເອື້ອຍມາ. ໂດຍ ໂດຍ ພີ່ນ້ອງເອີຍເນາະ. ມາ ມາ ເຂົ້າມາ ເຂົ້າມາ. ໂດຍ ເຂົ້າພຸ້ນ ເຂົ້າພຸ້ນເລີຍ. ສະບາຍດີເດີ. ເອີ ສະບາຍດີ. ໂດຍ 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 ເນາະ. ອໍ ຝົນຕົກພີ່ນ້ອງເອີຍເນາະ. ເອີ. ຝົນຕົກຮົ່ວຢູ່ບໍ່ເມື່ອວານໃນເຮືອນເຈົ້າ? ຮົ່ວ. ຮົ່ວຄັກປານຫຍັງ? ໂດຍ. ບໍ່ ພີ່ນ້ອງເອີຍເນາະ ຄວັນໄຟອູດເລີຍພີ່ນ້ອງເອີຍເນາະ. ມັນລົດດຳຄັກປານຫຍັງ ສັງກະສີລາວເນາະ. ຮະ? ລາວເວົ້າວ່າຝົນຕົກແບບວ່າໝົດປຽກເລີຍ. ຝົນຕົກປຽກເບິດເລີຍບໍ່? ແມ່ນ. ອໍ ລາວບໍ່ຄ່ອຍຮູ້ຕາລາວ ແຕ່ວ່າອີ່ຫຼ້າຮູ້ແມ່ນບໍ່ລູກ? ແມ່ນ. ນ້ອງງານຮູ້ເນາະ. ໂອເຄ ມື້ນີ້ມີລ່າມພໍດີເລີຍພີ່ນ້ອງເອີຍເນາະ. ປຽກເບິດເລີຍບໍ່ເອື້ອຍ? ເອີ. ເມື່ອວານນີ້ແຮງບໍ່ຝົນທາງນີ້? ແຮງນະ. ແຮງບໍ່? ກາງຄືນກໍແຮງ. ຊ່ຳບ້ານນ້າບ່າວຢູ່ບ້ານອັນນັ້ນ ເມື່ອວານຢູ່ບ້ານສະກີ ພີ່ນ້ອງ ຕົກແຮງນີ້ຕອນ 6 ໂມງນະ. ຢູ່ທາງນີ້ຈັກໂມງ ອັນຝົນເຊົາ? ອັນ ໄດ້ບໍ່? ຝົນຕົກແບບວ່າດຶກໆ ຝົນຕົກດຶກ ປະມານ 8 9 ໂມງໄດ້ບໍ່? ແມ່ນ ປະມານ. ອໍ ຈັ່ງຢຸດເນາະ. ແມ່ນ. ພີ່ນ້ອງ ພາກັນນອນຢູ່ໃສຊະເອື້ອຍ? ນອນຢູ່ນີ້ ນອນຢູ່ນີ້. ຜ້າຫົ່ມບໍ່ໄດ້ມີຕູ້ມບໍ່ນີ້? ບໍ່ມີ ບໍ່ມີຜ້າຫົ່ມ ບໍ່ຄ່ອຍໄດ້ຢາກ. ອໍ ເຮັດແນວໃດຊະເນາະ? ບໍ່ໜາວບໍ່ເວົ້າບໍ່? ຝົນຕົກ ເອື້ອຍບໍ່ໜາວບໍ່? ສະແງດເອີຍ ສະແງດຢູ່ເນາະ. ເອີ ໂອເຄ ຮູ້ຢູ່ ສະແງດນີ້ ສະແງດນີ້ຮູ້ຢູ່. ພີ່ນ້ອງເອີຍເນາະ ໜາວເນາະ. ສະແງດ ພີ່ນ້ອງເອີຍເນາະ. ບໍ່ເຮັດແບບນີ້ເລີຍບໍ່ ດັງໄຟນະ? ບໍ່ຢ້ານມັນໄໝ້ບໍ່ເອື້ອຍ? ຫາ ເຮັດແນວໃດນີ້? ບໍ່ ໂອ້ ດັບຢູ່ບໍ່ ເວລາເຮົາໄປ ອັນ ເຮົາໄປຂ້າງນອກນີ້ ດັບຢູ່ບໍ່ໄຟນະ? ມອດຢູ່ບໍ່? ໃສ່ນ້ຳແລ້ວກໍ ອໍ ໃສ່ນ້ຳມອດເອົາເນາະ. ມື້ນີ້ມີໃຜເຂົ້າມາຫານ້ອງດາລາ? ເບົາສຽງ. ເບົາສຽງຜູ້ດຽວບໍ່? ໂດຍ. ເອີ ຈື່ນ້າບ່າວໄດ້ບໍ່? ບໍ່. ບໍ່ຈື່. ໂດຍ. ເອົ້າ ບາດນີ້ແລ້ວກັນ. ເອີ ມາຫາເທື່ອດຽວບໍ່ຈື່ຊ້ຳເນາະ. ລາວບໍ່ຄ່ອຍໄດ້ເຫັນ ລາວບໍ່ຈື່ ບໍ່ເຫັນຕະຫຼອດເນາະ. ແບບວ່າດົນໆຈັ່ງເຫັນເທື່ອໜຶ່ງເນາະ. ນ້າບ່າວມາກັບນ້ອງໄຊຫັ້ນເດ້. ມື້ນັ້ນນະທີ່ມາຫຼາຍໆຄົນນະ ມີບ່າວຕູນ ບ່າວບຸນ ແລ້ວກໍ ແລ້ວກໍລຸງໜວດ ແລ້ວກໍນ້າບ່າວ ມື້ນັ້ນນະ ບໍ່ຈື່ ມາຫຼາຍຄົນເນາະ. ເຈົ້າຈື່ເຮົາບໍ່ເອື້ອຍ? ຈື່ຢູ່ເນາະ. ເຈົ້າມາຊຸດກ່ອນ. ແມ່ນ ນ້າບ່າວມາລົດສອງຄັນມື້ນັ້ນເດ້ ຈອດຢູ່ໃນຫັ້ນເດ້. ບໍ່ຈື່ເນາະ. ນ້າບ່າວ ບ່າວລາວສະຕູດິໂອ. ບ່າວລາວ. ໂດຍ ບ່າວລາວ ບ່າວລາວເດີ ມາເທື່ອໜ້າຈື່ເອົາ. ຖາມອີກເທື່ອໜ້າກໍບໍ່ຮູ້. ຖາມອີກເທື່ອໜ້າກໍບໍ່ຮູ້ອີກເນາະ. ຮ້ອງຍາກບໍ່? ບ່າວລາວແຮງງ່າຍໆແລ້ວວະເນາະ. ແປບັດນີ້ລະ. ລາວເວົ້າຍາກ. ເວົ້າຍາກ. ເຈົ້າຄືເວົ້າພາສາລາວເກັ່ງ? ບໍ່ເກັ່ງ ແບບວ່າຮຽນແບບນຳອາຈານ ແບບອາຈານຮູ້ພາສາລາວ ລາວບອກຕະຫຼອດ. ອໍ ເພິ່ນບອກຕະຫຼອດ. ຈັກປີແລ້ວເຈົ້າອີ່ຫຼ້າ? ຂ້ອຍ 11. 11. ແມ່ນ. ອໍ ເປັນລ່າມໃຫ້ໄດ້ເລີຍພີ່ນ້ອງເອີຍເນາະ. ແມ່ນ. ເກັ່ງໆໆໆ ດຽວຈົບຄລິບນ້າບ່າວຊິເອົາຂະໜົມໃຫ້ກິນ. ພີ່ນ້ອງເອີຍເນາະ ມາກໍຖືກຈັງຫວະເພິ່ນມາຫຼິ້ນນຳກັນພໍດີເນາະ. ແບບວ່າເຈົ້າເປັນໝູ່ສະໜິດລາວບໍ່ອີ່ຫຼ້າ? ຂ້ອຍເປັນໝູ່ແບບສະໜິດ ແບບວ່າລາວ ຕອນຂ້ອຍຍັງບໍ່ໄດ້ຮຽນ ລາວນອນນຳຂ້ອຍ. ອໍ ນອນນຳຂ້ອຍ ໄປຮຽນກໍໄປຮຽນນຳກັນແບບນີ້ນະ. ຍ່າງໄປນຳກັນບໍ່? ແມ່ນ ໝູ່ແບບວ່າໝູ່ທາງນັ້ນແບບສົມມຸດໄປກ່ອນ ຂ້ອຍບໍ່ໄດ້ຂາດຮຽນ. ສົມມຸດວ່າເຮົາໄປໂຮງຮຽນສາຍ ແບບວ່າເຮົາມີແຕ່ຂອງຟຣີ ແລະຍ່າງໄປ. ຄືໝູ່ຄູ່ຂີ່ລົດບໍ່? ແບບ ຫຼືເພິ່ນກໍຍ່າງຄືກັນ? ບາງຄົນກໍຂີ່ລົດ ບາງຄົນກໍຍ່າງ ຍ່າງແບບວ່າຍ່າງໄປກ່ອນແບບນີ້ ມັນບໍ່ໄດ້ຂາດໝູ່ເລີຍ. ໄກບໍ່ ອັນໝ່ອງໄປເຂົ້າໂຮງຮຽນ? ນັ້ນຢູ່ບ້ານແກ້ງຫຼວງ. ຢູ່ບ້ານແກ້ງຫຼວງພຸ້ນ? ປາ ຍ່າງໄປປະໄກເນາະ. ໄກ. ພີ່ນ້ອງ ຂຶ້ນຄ້ອຍເນາະ ຂຶ້ນຄ້ອຍແລ້ວກໍວິດຄ້ອຍບໍ່ອີ່ຫຼ້າ? ວິດບໍ່ຄ້ອຍ ອັນໂຮງຮຽນປະຖົມຊຸມເຈົ້າຢູ່ ຊຸມເຈົ້າໄປຮຽນນະ ແມ່ນບໍ່? ຫຼືວ່າຈັ່ງໃດ? ຫຼືວ່າເຂົ້າໄປພຸ້ນບໍ່? ບໍ່ ມັນຢູ່ໃກ້ໆທາງນີ້. ໃກ້ໆຫົນທາງເລີຍບໍ່? ຊຸມເຈົ້າຕ້ອງລຸກແຕ່ເຊົ້າແລ້ວເນາະ ຍ່າງໂຮງຮຽນເນາະ. ແມ່ນ. ໄປຮຽນໄປ 7 ໂມງພຸ້ນລະ. ຕື່ນແຕ່ 6 ໂມງເນາະ ຍ່າງໄປຮອດພຸ້ນ 7 ໂມງເນາະ. ແມ່ນ. ປະມານຊົ່ວໂມງໜຶ່ງແຫຼະຍ່າງ ພີ່ນ້ອງເອີຍເນາະ ຍ່າງຂຶ້ນຄ້ອຍອີກ ພີ່ນ້ອງເອີຍເນາະ. ເສັງແລ້ວບໍ່ເຮີ້ຍ? ອາທິດນັ້ນຄືເສັງ. ອາທິດຊິມານີ້ບໍ່? ແມ່ນ. ກະວ່າຊິໄດ້ຂຶ້ນຢູ່ບໍ່ຫ້ອງ? ບໍ່ຮູ້. ອ່ານໜັງສືອອກຢູ່ບໍ່ສອງຄົນນະ? ໄດ້ຢູ່ບໍ່ເຈົ້າ? ໄດ້. ພາສາລາວອ່ານອອກຢູ່ບໍ່? ອ່ານ. ອໍ ເຈົ້າເດ? ບໍ່ເປັນ. ບໍ່ເປັນ. ເອົ້າ. ໂອ້ ຂ້ອຍບອກລາວຕະຫຼອດ ແຕ່ວ່າລາວແບບວ່າ ເຈົ້າຂຽນເປັນບໍ່ຊື່ນ້າບ່າວ? ບ່າວລາວ. ບ່າວລາວຂຽນແບບໃດ? ມີໂຕຫຍັງ? ໄດ້ບໍ່? ໄດ້ຢູ່ບໍ່? ບໍ່ໄດ້. ຂຽນຊື່ຕົວເອງເປັນຢູ່ບໍ່? ເປັນ. ເປັນຢູ່ເນາະ. ແມ່ນ. ເຈົ້າເດ? ເປັນບໍ່ ຂຽນຊື່ຕົວເອງ? ໂດຍ. ອໍ ຂຽນຊື່ແມ່ເປັນບໍ່? ບໍ່ເປັນ. ບໍ່ເປັນ. ພີ່ນ້ອງເອີຍເນາະ ຝົນກໍຕົກມາແຍບໆຢູ່ ພີ່ນ້ອງເອີຍເນາະ. ລູກເຕົ້າໄປໃສເບິດນີ້? ລູກໄປໃສເບິດ? ເບິດໄປຫຼິ້ນ. ໄປຫຼິ້ນ. ອໍ ໂດຍໆ ພີ່ນ້ອງເອີຍເນາະ ເນາະ ພາກັນກິນເຂົ້າແລງກັບຫຍັງ? ຍັງບໍ່ໄດ້ກິນເຂົ້າ ແມ່ລາວເມືອແຕ່ໄປປູກມັນ. ໄປປູກມັນຮັບຈ້າງ. ແມ່ນ. ມີຫຍັງກິນມື້ແລງນີ້? ຖາມລາວດູອີ່ຫຼ້າ. ບໍ່ມີອາຫານ. ບໍ່ມີອາຫານ. ນີ້ເດ້ ນີ້ ນີ້ເດ້ໄຂ່ ໄຂ່ກໍມີຢູ່. ະເນາະ ພໍດີແຫຼະ. ນີ້ ຕົ້ມໃສ່ເລີຍ ຕົ້ມໝີ່ໃສ່ໄຂ່ເນາະ. ແຊບໆເລີຍເນາະ. ແຊບນີ້ແປວ່າຫຍັງ? ແອມໆ ບໍ່? ຮະ? ແມ່ນ. ຖືກບໍ່? ແມ່ນ. ໂອເຄ ຊັ້ນເນາະ ນ້າບ່າວກໍເກັ່ງຢູ່ເດ້ເນາະ. ພີ່ນ້ອງເອີຍເນາະ ແບບ ຄັນວ່າອ້າຍຢູ່ດົນແບບ ກໍຄືແຫຼະ ນ້າບ່າວແຮ່ງມາດຸ ແຕ່ວ່ານ້າບ່າວຈຳບໍ່ໄດ້ ມາຫຼາຍເດືອນແລ້ວ ຊິເປັນປີແລ້ວ. ແຕ່ວ່າແບບມັນບາງຄຳທີ່ວ່າມັນຍາກໆນະ ນ້າບ່າວກໍບໍ່ເປັນ. ຄະແນນວ່າຄຳວ່າເປັນພວກກິນເຂົ້າຈະໂດຍບໍ່ ນັ່ງນີ້ຄືແບບຕະກູເນາະ. ແມ່ນ. ຢືນນີ້ຄືອະເຢິງແມ່ນບໍ່? ແມ່ນບໍ່? ບໍ່ແມ່ນ. ຮະ? ວ່າຕະເຢິງ ຕະເຢິງເດ້ເນາະ. ຕະເຢິງ ແລ້ວກະຄະແນນວ່າໜາວນີ້ຮູ້ຈັກກະສະແງດນີ້ ສະແງດນີ້ຖືກເນາະ. ແມ່ນ. ແລະແມ່ນຫຍັງອີກ? ໜໍ່ໄມ້ນີ້ຮູ້ຈັກນີ້ ອະບັງນີ້. ແມ່ນ. ແມ່ນບໍ່ ອະບັງ? ແມ່ນ. ແລ້ວກະຈັກແມ່ນຫຍັງອີກບັດນີ້ ລືມແລ້ວພີ່ນ້ອງເນາະ. ມັນກະໄດ້ແຕ່ສ່ຳນີ້ ຄະແນນວ່າຄຳມັນຍາກໆ ຂ້ອຍກະບໍ່ເປັນຄືກັນພີ່ນ້ອງເອີຍເນາະ. ຢ່າງເຊັ່ນແບບເຂົາເຈົ້າເວົ້າກັນແລ້ວແບບເວົ້າໄວໆຫັ້ນນະ ແຕ່ຊຸມເຈົ້າເວົ້າກັນນີ້ ຢ່າງເຊັ່ນແບບຂ້ອຍຖາມໄປນີ້ ລາວແບບ ລາວບໍ່ຮູ້ຈັກຄຳຕອບນີ້ ກໍຕ້ອງມາຖາມເຈົ້າຫັ້ນນະ. ໄດ້ມື້ເທົ່າໃດເອື້ອຍ? ແຊບເລີຍບໍ່? ມື້ຕະໄງ ໂອເຄ ມື້ແສນ. ມື້ລະແສນ. ໂອເຄ ໄປຄູ່ມື້ບໍ່? ບໍ່ໄປຕະຫຼາດ. ບໍ່ ບໍ່ ບໍ່ຄ່ອຍໄປ. ບາງມື້ກໍໄປບໍ່? ເຂົາບໍ່ໄດ້ ເຂົາຮັບຈ້າງແຕ່ມື້ນີ້. ເຂົາບໍ່ໄດ້ຮັບຈ້າງແຕ່ຕະຫຼາດ. ໂດຍ ບໍ່ໄດ້ ເຂົາບໍ່ໄດ້ຮັບຈ້າງ. ມື້ອື່ນບໍ່ໄດ້ໄປບໍ່? ອໍ ພີ່ນ້ອງເອີຍເນາະ ຄິດວ່າມື້ອື່ນກໍໄປເນາະ. ໄດ້ເງິນມາແລ້ວເອົາໄປຊື້ຫຍັງເອື້ອຍ? ກໍແມ່ຈ້າງຊື້ເບິ່ງປະ ເມື່ອກີ້ເງິນປະແມ່ນ ຄືເຈົ້າຂອງເງິນຕ້ອງມາຈ່າຍ. ຈັ່ງເອົາໄປຕຽວບາຍ ຊື້ແປ້ງນົວ ຢູ່ບົນດອຍນີ້ ເກືອ. ອໍ ໝາກເຜັດ ຊື້ແປ້ງນົວ ເກືອ ໝາກພິກ ປາແດກເນາະ ຂອງຈຳເປັນເນາະ ທີ່ວ່າເຮົາໃຊ້ໃນການປຸງອາຫານເນາະ. ອໍ ໂດຍ ໂດຍ ພີ່ນ້ອງເອີຍເນາະ. ຄັນບໍ່ໄດ້ຊື້ແລ້ວກໍໝົດເງິນ ໝົດເງິນໃນຖົງແລ້ວກໍແລ້ວລະ. ຕ້ອງໄປຊື້ແນວທີ່ເຮົາຢາກໄດ້ກ່ອນເນາະ. ແມ່ນ. ພີ່ນ້ອງເອີຍເນາະ ກໍດີແຫຼະເນາະ ໄປຫາເງິນມາແລ້ວກໍມາຊື້ປາແດກແປ້ງນົວເນາະ. ຄັນວ່າບໍ່ກິນແປ້ງນົວນີ້ຢູ່ບໍ່ໄດ້ບໍ່ເອື້ອຍ? ອັນດັບແລກມາຄັນເອົາແປ້ງນົວເລີຍ ແຕະເລີຍ ກະຈ້າ ກະຈ້າເຮົາ ເອົາແລ້ວກະຈ້າເຮົາ ລາວເວົ້າແບບວ່າບໍ່ມີກະຕົ້ມກິນ ຕົ້ມກິນໂລດ. ບໍ່ມີແປ້ງນົວແລ້ວກໍຄືແບບຕົ້ມ ສົມມຸດມີໜໍ່ມົງໜໍ່ໄມ້ກໍຕົ້ມກິນເລີຍ. ບໍ່ໄດ້ປຸງ. ອໍ ແບບນັ້ນບໍ່? ແມ່ນ. ບໍ່ມີຫຍັງແບບຕົ້ມກິນ. ໜໍ່ໄມ້ບໍ່ອຶດແລ້ວຊ່ວງນີ້ເນາະ ອອກແລ້ວເນາະ. ແມ່ນ. ດຽວກໍໄປຫາມາຂາຍເລີຍເນາະ ເຈົ້າກໍໄປເນາະ. ໂດຍ. ໜໍ່ໄມ້ໄລ່ມີບໍ່ແຖວນີ້? ບໍ່ມີ ຍັງບໍ່ທັນໄດ້ອອກ ໜໍ່ໄມ້ໄລ່. ອອກບໍ່ຫຼາຍບໍ່? ມັນຍັງບໍ່ທັນໄດ້ອອກ. ອໍ ນ້າບ່າວຄືເຫັນເຂົາເຈົ້າປອກຂາຍແຖວນັ້ນ ອັນໜໍ່ໄມ້ ອັນເປັນພວກໜໍ່ໄມ້ ໜໍ່ໄມ້ບົງ ໜໍ່ໄມ້ອີ່ຫຍັງ ໜໍ່ໄມ້ໄລ່ ໜໍ່ໄມ້ໄຜ່ ເຈົ້າຂາຍນີ້ແຖວບ້ານອາໄຫຼ່ນ້ອຍນີ້. ບາງຄົນອາດຊິອອກໜໍ່ໄມ້ບ້ານເຂົາ. ແຕ່ວ່າບ້ານຊຸມເຈົ້າຍັງບໍ່ອອກ. ແມ່ນ. ບາງຄົນກໍບໍ່ໄດ້ອອກຄືກັນ. ບາງບ້ານເນາະ. ພີ່ນ້ອງເອີຍເນາະ ໄຟຟ້າກໍບໍ່ມີເດ້ເຮືອນລາວນີ້ເນາະ. ຕອນພໍ່ລາວເສຍນີ້ ເສຍຢູ່ໃນນີ້ບໍ່? ເຮືອນຫຼັງນີ້ບໍ່? ແມ່ນ ເຮືອນຫຼັງນີ້ ຢູ່ກັບເຮືອນຫຼັງນີ້. ໂດຍ ພີ່ນ້ອງເອີຍເນາະ ເນາະ ຕອນນີ້ເຮືອນເພິ່ນກໍເປັນປ່ອງເປັນແປ້ງເຕັມຢູ່ເລີຍ ພີ່ນ້ອງເອີຍເນາະ. ຍາມຝົນ ເວລາຝົນສາດຝົນຫຍັງນີ້ກໍຄືຊິຮູ້ແຫຼະພີ່ນ້ອງ ເພາະວ່າເພິ່ນຂາດເສົາຫຼັກໄປເດ້ ພີ່ນ້ອງເອີຍເນາະ. ແບບວ່າເພິ່ນກໍບໍ່ໄດ້ມີຜົວ ພີ່ນ້ອງເອີຍເນາະ. ຕອນນີ້ເຈົ້າປະມານ 30 ເທົ່າໃດນະ ອາຍຸ? ມັນຈະອາຍຸ ເບິ່ງ 36. 36. ໂອ້ 36 ເນາະ. 36 ແທ້ບໍ່? ກະດັງແຕ່ຕາເບິ່ນ ຕາເບິ່ນ 36 ນະ ເບິ່ນ 40 ນະ. ຮະ? ລາວວ່າບໍ່ແມ່ນ ລາວວ່າບໍ່ແມ່ນ 36 ໄດ້ແຫຼະ 46 ໄດ້ແລ້ວ 46 ລາວວ່າ ລາວວ່າລາວອາຍຸ 46 ເນາະ ເບິ່ງຮອດບໍ່ 46 ປະມານ 37 38 ເນາະ. ເພາະວ່າລາວກໍບໍ່ຮູ້ອາຍຸປານໃດພີ່ນ້ອງເອີຍເນາະ. ບໍ່ຕິລາວພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ. ເອົາ ກໍຊິປະມານນີ້ເນາະ ມື້ນີ້ໄດ້ເຂົ້າມາຢ້ຽມມາຢາມທາງເອື້ອຍດວງເພິ່ນພີ່ນ້ອງເອີຍເນາະ. ເອື້ອຍດວງ ແລ້ວກໍນ້ອງດາລາ ແລ້ວກໍນ້ອງ ນ້ອງຫຍັງເຈົ້າເປັນໝູ່ລາວ? ນ້ອງງານ ນ້ອງງານເນາະ. ຊື່ງານ ໂອ້ ຊື່ ຄິດວ່ານ້ອງງາມຊະດອກ. ຊື່ງານບໍ່ເຈົ້າຫາລູກ? ແມ່ນ. ອໍ ນ້ອງງານເນາະ. ດີແຕ່ມາເຈີນ້ອງງານເພິ່ນຢູ່ນີ້ພີ່ນ້ອງ. ຄັນວ່າບໍ່ເຈີນ້ອງເພິ່ນກໍຄືແບບມຶນຕຶບໄປເລີຍ. ເຮົາມາລົມກັບເອື້ອຍເພິ່ນນີ້ພີ່ນ້ອງເນາະ. ລາວກໍແບບແທບຊິຕອບຄຳຖາມເຮົາບໍ່ໄດ້ເລີຍພີ່ນ້ອງເນາະ. ແບບເວລາເຮົາຖາມຫຍັງໄປກໍຄືແບບຕ້ອງແນມໜ້າກັນກັບລູກ. ເຈົ້າພໍຮູ້ຢູ່ເຈົ້າເນາະ? ຮູ້ຢູ່ແລ້ວວ່າພາສາລາວນະ? ໂດຍ. ໄດ້ຢູ່ແລ້ວວ່າ? ໂດຍ. ໄດ້ຢູ່ເນາະ. ເພື່ອວ່າຫຼາຍຄົນເຂົ້າມາ ມາສຳພາດ ມາລົມ ມາຄຸຍກັບລາວຫັ້ນແຫຼະພີ່ນ້ອງເນາະ. ມັນຕ້ອງສື່ສານກັນໄດ້ເນາະ. ຄັນວ່າບໍ່ມີນ້ອງເພິ່ນນີ້ຄືແບບຍາກໆແດ່ໃດ໋ພີ່ນ້ອງເອີຍເນາະ. ຄັນວ່າບໍ່ມີນ້ອງງານນີ້ເນາະ. ມື້ນີ້ມາຖືກຈັງຫວະ ນ້ອງເພິ່ນຢູ່ພໍດີ ຢູ່ນຳກັນພີ່ນ້ອງເອີຍເນາະ. ໂອ້ ຈັ່ງໃດກໍຂອບໃຈເຈົ້າຫຼາຍໆເດີ ອີ່ຫຼ້າເດີເນາະ. ໂດຍ. ທີ່ມານັ່ງ ແລ້ວກໍມາແປໃຫ້ນ້າບ່າວເນາະ. ໂດຍ ໂດຍ. ຂອບໃຈ. ມາຖືກຈັງຫວະເລີຍເນາະ ເຈົ້າກໍໄດ້ເນາະ. ເຮົາວ່າເຮົາຊິໄດ້ມາແຕ່ລົມກັບລູກເຈົ້າ ເຈົ້າກໍມາແຕ່ວຽກເລີຍເນາະ. ໄປຊະ ກັບປະແລ້ວເດີເອື້ອຍເດີ ມື້ນີ້ເຂົ້າມາຢ້ຽມເດີ. ໂດຍ. ຈັ່ງໃດກໍສູ້ໆເດີ. ໂດຍ. ຢູ່ດີມີແຮງເນາະ. ໂດຍ. ເຈົ້າກໍສູ້ໆເດີ. ໂດຍ. ຮຽນເກັ່ງໆເດີນ້ອງເດີ. ໂດຍ. ນ້ອງດາລາເນາະ. ດາລາລະວ່າ ບໍ່ໄດ້ແມ່ນຊື່ດາລາລະວ່າ? ໂດຍ. ດາລາ ດາລາກໍໄດ້ ດາດາກໍໄດ້. ດາ ດາດາກໍໄດ້. ດາດາ. ດາດາກໍໄດ້ ດາລາກໍໄດ້. ອໍ ສອງຢ່າງເນາະ ຮ້ອງດາດາກໍໄດ້. ແມ່ນ. ດາລາກໍໄດ້. ແມ່ນ. ຊື່ແບບມັນຕິດກັນໄດ້. ດາບ່າວຈະຮ້ອງດາລາພຸ້ນແຫຼະເນາະ. ດາດາກໍດີຄືກັນເນາະ. ຊື່ໜ້າຮັກເບິດພີ່ນ້ອງເອີຍເນາະ. ໄປກັບປ້າເດີ ບັດນີ້ເດີ ເອື້ອຍເດີ ຢູ່ດີມີແຮງເດີ. ເອົາ ສະບາຍດີເດີ. ເອົາ ສະບາຍດີເດີ ນ້ອງ ສະບາຍດີ. ດາລາ. ໄປອີ່ຫຼ້າ ລົງໄປເອົາອັນນີ້ນຳນ້າບ່າວ ນ້າບ່າວຊິເອົາໃຫ້. ໄປພີ່ນ້ອງເອີຍເນາະ. ໂອເຄພີ່ນ້ອງ ກ່ອນກັບເນາະ ໃຫ້ຂະໜົມນ້ອງງານເພິ່ນກ່ອນເນາະ. ຊື່ເຈົ້າຊື່ດຽວນີ້ບໍ່ອີ່ຫຼ້າ? ແມ່ນ. ຊື່ງານນີ້ໂລດບໍ່? ແມ່ນ. ໃສເຮືອນເຈົ້າ? ຫຼັງບັກໃຫຍ່ບໍ່? ແມ່ນ. ຝັ່ງນັ້ນບໍ່? ແມ່ນ. ເອົາ ນ້າບ່າວເອົາໃຫ້ເດີ. ຂອບໃຈຫຼາຍໆ. ໂອເຄ ໂອເຄ ຂອບໃຈຫຼາຍໆເດີ ທີ່ຂຶ້ນໄປແປພາສາໃຫ້ນ້າບ່າວ. ຄັນວ່າບໍ່ມີເຈົ້າກໍມຶນຕຶບເມື່ອກີ້ນີ້ເນາະ. ແມ່ນ. ທາງແມ່ນ້ອງດາດາ ຫຼືວ່ານ້ອງດາລານະ ລາວແບບແທບຊິບໍ່ເປັນພາສາລາວເລີຍພີ່ນ້ອງ ແບບວ່າຄຸຍກັນແບບບໍ່ຮູ້ເລື່ອງເລີຍເນາະ. ນ້ອງນັ້ນກໍລົມໄດ້ຢູ່ໜ້ອຍໜຶ່ງເນາະ. ແມ່ນ. ເອົາ ມື້ໜ້າມື້ໃນເຈີກັນໃໝ່ເດີ. ໂດຍ. ຂອບໃຈຫຼາຍໆເດີ. ໂດຍ ໂດຍ ໂອເຄ ຂອບໃຈຄືກັນເນາະ. ເອົາ ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC ທຸກໆຄົນເດີ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເນາະພີ່ນ້ອງ ບໍ່ວ່າຊິຢູ່ໃນ ແລະ ກໍຕ່າງປະເທດເນາະ. ມື້ນີ້ກໍແວະວຽນມາຫານ້ອງດາດາເພິ່ນພີ່ນ້ອງເອີຍເນາະ. ເພິ່ນກໍມາແຕ່ຫຼິ້ນບໍ່ ຫຼືວ່າຈັ່ງໃດ ຫຼືວ່າໄປຫາຢູ່ຫາກິນມາ ມາກໍມາພໍ້ເພິ່ນຢູ່ພີ່ນ້ອງເນາະ. ເອົາ ປະມານນີ້ເດີພີ່ນ້ອງເນາະ. ຂອບຄຸນພໍ່ແມ່ພີ່ນ້ອງ FC ທຸກໆຄົນເນາະ ທີ່ຕິດຕາມ. ໄປແລ້ວພີ່ນ້ອງ ພໍ້ກັນໃໝ່. ໂດຍ ສະບາຍດີ.